ຜູ້ໃດນີ້ ອານາຕາ ສະບາຍດີ. ສະບາຍດີ. ອັດໜ້າຄັກແທ້. ຂີ້ຝຸ່ນ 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 ໂອ້ ວ່າແຕ່ຂີ້ຝຸ່ນ. ມາເກັບຈັກມື້ແລ້ວ? ຫາມາສອງມື້. ມື້ວານໄດ້ຫຼາຍບໍ່? ໄດ້ໜ້ອຍໜຶ່ງ ມາບໍ່ທັນເຂົາ. ສະບາຍດີແມ່ນາງໂຊກ. ໂດຍເນາະ ຊິເມືອລະ. ບໍ່ສະບາຍປານໃດເນາະ ຕາກແດດເນາະ. ຕາກແດດຂີ້ຝຸ່ນ. ໂດຍເນາະພໍ່ແມ່ພີ່ນ້ອງ ໂອ້ ເບິ່ງໜ້າ ກ່າວສະບາຍດີເດີ ສະຫວັດດີເດີພີ່ນ້ອງ. ພົບພໍ້ກັບຊ່ອງສະຫຼາ ມື້ນີ້ກໍຢູ່ບ່ອນເກັບເຫຼັກເນາະ ພໍດີເຈີກັບແມ່ນ້ອງລິ ນ້ອງນິງເນາະ. ໂດຍ ເພິ່ນກໍມາເກັບເຫຼັກ ມື້ວານນີ້ກໍເຮົາມາບໍ່ທັນ ມື້ນີ້ກໍເຮົາມາບໍ່ທັນຄືເກົ່າ. ມື້ວານນີ້ຈະທັນບໍ່ ມື້ວານນີ້? ບໍ່ ເຂົາຖອກກ່ອນແຫຼະ. ມື້ນີ້ກໍທັນລົດດຽວ. ໂດຍ ເມືອກ່ອນ ຂີ່ຄົນລະຄັນຢູ່ເດ້. ໄດ້ພໍຄັນຢູ່ບໍ່? ອຸ້ຍ ຄືບໍ່ວ່າບໍ່ໄດ້ຢູ່. ເດີນະ ເຮົາໄດ້ພະເມື່ອກີ້ນີ້ຫາ ຂຸດລົງໄປບໍ່ໄດ້ພະອົງຕື້. ຂ້ອຍໄດ້ກະແຈລົດ. ກະແຈເຮືອນ ກະແຈລົດບໍ່ນະຫາ? ກະແຈລົດ. ໂອ້ ຕາຍແລ້ວ ກໍນຶກວ່າກະແຈຕູ້ເຊບເນາະ. ຂາຍແລ້ວບໍ່ເຈົ້າມື້ວານນີ້? ວານນີ້ຂາຍແລ້ວ. ໄດ້ເທົ່າໃດ? ໄດ້ເງິນເທົ່າໃດກັບນ້ອງນິງຫັ້ນ? ໄດ້ເງິນ 88 ພັນກັບນ້ອງນິງ. ເອີ ຂອງເຈົ້າ 88 ຂອງເຮົາຂາຍຈັກຊິໄດ້ເທົ່າໃດ 20 30 ນີ້ແຫຼະມື້ວານ. ມື້ວານເຂົາຖອກຫຼາຍລົດຢູ່ ແຕ່ວ່າເຮົາມາບໍ່ທັນ. ແມ່ນ ເພາະເຮົາບໍ່ຮູ້ເດ້ ອີກຢ່າງເຮົາກໍແລ່ນພຸ້ນແລ່ນພີ້ເນາະ. ນ້ອງນິງໄປຂາຍແລ້ວມື້ນີ້ຫະ. ເອີ ໄດ້ 20 ພັນນ້ອງນິງຫະ. ໄປໃສນ້ອງນິງຫະ? ໄດ້ 20 ພັນ. ເພິ່ນໄປໃສຕອນນີ້? ຢູ່ໃນຮົ່ມກົກໄມ້ພຸ້ນ. ເອີ ມານຳກັນເນາະ. ມານຳກັນເບິດສາມ ນ້ອງນິງ ນ້ອງນິມມາເບິດ. ນີ້ກໍ 10 ໂມງເຄິ່ງແລ້ວ ຊິເຄິ່ງແລ້ວເນາະ. ເອົາໄວຢູ່ນີ້ເນາະ. ຍັງອີກ 8 ນາທີກໍເຄິ່ງ. ເຫັນບໍ່ ໃຜກໍບໍ່ເອົານີ້ ເຫັນບໍ່? ເອີ ເອົາແລ້ວນະ. ເຂົາປະໄວ້ໃຫ້ເຈົ້າ. ເອີ ເຫັນເຂົາມານຳຫຼັງເນາະ. ເອີ ນ້ອຍລະຢ້ານຈັບບໍ່ໄດ້. ທ່ຽງກໍເມືອແລ້ວເນາະ. ຈັ່ງໃດກໍເມືອແລ້ວ. ບໍ່ມີເລີຍເດ້ ເບິດແຫຼະ. ບໍ່ໄດ້ຂາຍໝາກໝີ່ໝາກຫຍັງບໍ່ດຽວນີ້? ບໍ່ໄດ້ຂາຍ ຝົນຕົກ ຂາຍບໍ່ໄດ້. ສະບາຍດີຢູ່ຕິ? ຊ່ວງນີ້ເຮົາບໍ່ໄດ້ເຂົ້າໄປຢ້ຽມດົນເຕີບແລ້ວເດ້. ເອີ ສະບາຍດີຢູ່ ແຕ່ບໍ່ດີປານໃດ. ມັນບໍ່ດີຍ້ອນແບບນີ້ແຫຼະເນາະ. ບໍ່ມີ ຕ້ອງຫາເດ້ ບໍ່ຫາກໍບໍ່ໄດ້ກິນເດ້ເນາະ. ແມ່ນ ເຮົາບໍ່ຫາກໍບໍ່ໄດ້ກິນ. ເອີ ໄປຫາຫຍັງເຮັດຫຍັງ ໄດ້ເກັບລາໄປນີ້ແຫຼະ. ຫາພໍໄດ້ຢູ່ໄດ້ກິນ ແບບງ່າຍໆ ເວົ້າງ່າຍໆ ກໍວ່າ ແປ້ງນົວ ນ້ຳມັນລົດ ນ້ຳມັນລາງ ຫາເຊົ້າກິນຄ່ຳເນາະ. ເອີ ມື້ໃດຫາໄດ້ກໍໄດ້ກິນ ມື້ໃດຫາບໍ່ໄດ້ກໍກິນເກືອຈ້ຳແຈ່ວ. ໃຊ້ໃນຊ່ວງມີໜໍ່ໄມ້ໜໍ່ມັນຊ່ວງນີ້. ເອີ ບົວຕັດວ່າໜ້າຊິເປັນໜໍ່ໄມ້ເລີຍ ເຊົ້າຕົ້ມກໍສຸບ ເຊົ້າສຸບກໍແກງ. ໄປຫາຮັບຈ້າງຮັບບາຍເຂົາ. ເອີ ດຳໄຮ່ດຳນາແຫຼະ ຄືກັນ ເຮົາກໍຈະວ່າເລື່ອງດຳໄຮ່ດຳນາ ຍອມໄດ້ກົ້ມນີ້ຫະ ກົ້ມບໍ່ໄດ້. ດຳໄດ້ຢູ່ ແຕ່ວ່າເຕະກ້ານີ້ມັນບໍ່ໄຫວ ຄັນລົກກ້າໄປເຕະໄປຫຍັງ ລົກກ້ານີ້ ເຮົາບໍ່ໄຫວຍ້ອນຫຍັງ ເຮົາຊ້າແລ້ວເຮົາບໍ່ທັນເພິ່ນເດ້ ເພິ່ນກໍຕ້ອງການກ້າເດ້. ແມ່ນໆ ຄັນເຮົາໄປຮັບຈ້າງເຂົາບໍ່ຄຸ້ມດອກ ເຂົາບໍ່ຄຸ້ມຈ້າງເຮົາຫະ. ເອີ ເຮົາຊ້າເດ້ ເຮົາຊ້າ ເຮົາລົກກ້າບໍ່ທັນເຂົາເດ້. ເບື່ອເຮົາຊິ ຄັນນາເຮົາເອງໃຄຢູ່ເນາະ ອັນນີ້ນາໝູ່ເຮີ້ຍ. ດຳບໍ່ກ່ຽວບໍ່ໄດ້ຢູ່. ແລ້ວນ້ອງນິງເປີດເທີມເດືອນໃດຊະ? ເດືອນ 9. ຫາກະເຊັງແລ້ວ ໄປເຮັດວຽກໄດ້ທິດໜຶ່ງ. ບໍ່ມີຂາຕັ້ງກ້ອງ ເອົາມືຈັບ ມັນສັ່ນແດ່ເດີພໍ່ແມ່ພີ່ນ້ອງໜ້ອຍໜຶ່ງ. ເຮັດວຽກໄດ້ທິດໜຶ່ງ. ເຮັດວຽກຢູ່ໃສ? ເຮັດວຽກຕະຫຼາດໂລກ. ເອີ ອາຈານໂທນຳມາເຊັງເດີວ່າ ຄັນບໍ່ມາເຊັງແລ້ວບໍ່ໃຫ້ຂຶ້ນຫ້ອງເດີວ່າ. ເອີ ລາພັກແມ່ນບໍ່? ບໍ່ໄດ້ລາພັກແຫຼະ. ເພິ່ນເຂົາໃຫ້ອອກບໍ່? ເພິ່ນກໍໃຫ້ອອກເລີຍ. ເອີ ເພາະວ່າເຮົາພັດເຊັງມັນບໍ່ແມ່ນດຳມືເນາະ. ເອີ ແມ່ນແຫຼະ ແມ່ນ ເຫັນເດັກນ້ອຍມາຢູ່ໃນເຮືອນເອື້ອຍສາຄືກັນເດ້. ໂອ້ ມັນກໍມື ກະ ອັນແບບວ່າເຂົາບໍ່ໄປເຮັດໂອຫຍັງ ເຂົາກໍໃຫ້ອອກໄດ໋. ແມ່ນລະ. ເຮົາເຮັດງານເພິ່ນ ເພິ່ນໃຫ້ໄປເຮັດຫຍັງກໍຕ້ອງໄປຫັ້ນນະ. ແມ່ນລະ. ຄັນຂາດໂອກໍເພິ່ນກໍໃຫ້ອອກ. ເງິນກໍບໍ່ໄດ້ຊ້ຳ ຄືວ່ານີ້ແຫຼະ. ອັນນີ້ກໍບໍ່ໄດ້ຄືກັນ ໄປເຮັດທິດໜຶ່ງເພິ່ນເຂົາບໍ່ໃຫ້ຊ້ຳເງິນ. ບໍ່ນະ ເປັນເດືອນບໍ່ໄດ້ເດັກນ້ອຍນະ. ໄປເປັນເດືອນສອງເດືອນແຫຼະ. ເຂົາວ່າ 15 ມື້ ຫຼືວ່າເດືອນໜຶ່ງແລ້ວເຂົາໃຫ້ເງິນ ອັນນີ້ອາທິດດຽວເດ້. ເຂົາບໍ່ກ້າໄປເອົາບໍ່ ຫຼືວ່າແນວ ເຮົາກໍບໍ່ຈັກ ແບບວ່າບໍ່ມີຄົນພາໄປ ແລ້ວເຂົາບໍ່ກ້າໄປຫັ້ນນະ ກໍເລີຍບໍ່ໄດ້. ຕອນເຮົາເຊັນ ຕອນເຮົານັ້ນໄປສະໝັກ ເພິ່ນກໍບອກຢູ່ໃນເພຍ ເຮົາເຮັດບໍ່ເຕັມເດືອນ ເຂົາກໍບໍ່ໃຫ້ເງິນ. ອັນນີ້ເຂົາເຮັດເປັນເດືອນແລ້ວ ເງິນເດືອນອອກແລ້ວ. ເຂົາໄດ້ເງິນເດືອນສອງເທື່ອນະ. ແຕ່ວ່າເຂົາ ຊ່ວງຫຼັງໆເຂົາຂາດ ໂອ້ ຍັງບໍ່ມີເງິນເຕີມນ້ຳມັນວ່າຊັ້ນຊະ ແລ້ວກໍເລີຍບໍ່ໄດ້ໄປ. ກໍເລີຍໄດ້ ເຂົາໃຫ້ອອກບັດນີ້ ແບບວ່າມັນກໍຍາກເນາະ ນ້ຳມັນມັນຕ້ອງໃສ່ຄູ່ມື້ຫັ້ນນະ. ແມ່ນແຫຼະ ຍັງເຂົາເຮັດວຽກຄືໃສ່ນ້ຳມັນ ອັນນ້ຳມັນລົດຈັກ ອັນນ້ຳມັນລົດຈັກເຂົາເດ້ ແບບວ່າເຂົາຊ້ອນສາມໄປກັບຄູ່ມື້ຫັ້ນນະ ໃສ່ເທື່ອລະ 10 20 ພັນ 20 ພັນ ມັນກໍໝົດຄາວດຽວ. ໄປວຽກບໍ່ໄດ້ກິນເຂົ້າຢູ່ພຸ້ນ? ກິນ. ອ້າວ ກິນຄືໝົດໄວແທ້ ຄືໃສ່ຄູ່ມື້? ບໍ່ຮູ້ຄືກັນ. ນ້ຳມັນລົດ 30 ພັນຫັ້ນ ອັນມື້ ເຂົາເຮັດຢູ່ຕະຫຼາດໂລກເດ້. ຕະຫຼາດໂລກ ຄັນກິນເຂົ້າພຸ້ນມັນກໍບໍ່ເປືອງປານໃດນະ. ເມືອບັນທາດເດ້ ລົດເຊົ່າຊ້ອນສາມ. ບໍ່ ຊ້ອນສາມມັນກໍຊິບໍ່ວ່າດອກ ບໍ່ວ່າດອກ ເສຍຄູ່ມື້ ໃສ່ຄູ່ມື້ ຕອນເຊົ້າ ສົມມຸດວ່າເຮົາໄປຕອນເຊົ້າຊະ ໄປຕອນເຊົ້າ ຕອນແລງເຮົາມານີ້ ເຮົາໃສ່ 20 ພັນ ຕອນແລງເຮົາມາ ມັນຊິບໍ່ຄຸ້ມບໍ່ ຈັກມື້ເຄິ່ງ. ແບບເຮົາກໍເວົ້າບໍ່ຖືກເນາະ ເລື່ອງນີ້ຫັ້ນນະ ແຕ່ວ່າມັນຄືວ່າແຫຼະ ໃສ່ຄູ່ມື້ເດ້ປ້ອມ ອອກມາແຕ່ພຸ້ນຊິມ ມາແຕ່ພຸ້ນຊິມ ຊ່ວງນັ້ນເຄື່ອງໄປວຽກ ຈັກມັນບໍ່ຄືກັນເດ້ ແບບຂອງບາງທີມັນລວມ ຄັນອີຫຍັງມັນລວມ ມັນກໍເປືອງນ້ຳມັນຄືກັນ. ແລ້ວກໍເຂົ້າພຸ້ນຊິມຕໍ່ ບາງເທື່ອລູກບໍ່ໄດ້ໄປວຽກ ກໍເຮົາເທື່ອໄປມາເກັບເຫຼັກເກັບລາໄປຊີ້ແຫຼະນີ້. ດຽວຊິເອົາພະໃຫ້ເບິ່ງ ໂດຍເນາະ ພໍ່ແມ່ພີ່ນ້ອງ ນີ້ເດ້ ຄົ້ນພົບ ນັກຂຸດໂບລານ ພະ ຄືໄດ້ພະ ພະອົງຕື້ ຄຳບໍ່? ຄຳໄປຄຳມາ ຈົນມັນມີແຕ່ເຫຼັກເລີຍໃນມືນີ້. ບໍ່ ແລ້ວເປັນແບບວ່າເປັນທອງ ເປັນເງົາ ເປັນຫຍັງ? ອັນໃດ? ເດ້ ເສດເຫຼັກນີ້ໃນມືນີ້ເດ້. ໃສ່ ບໍ່ໃສ່ຖົງມື ຂ້ອຍໃສ່ ບໍ່ຖະໜັດ. ນີ້ຂ້ອຍໃສ່ກໍຍັງອັນນີ້ສະຫຼາກ ມັນຂາດໝົດ. ບໍ່ ນີ້ໆ ເຈົ້າແພ້ຈັກ ມັນຄັນ ເບິ່ງ ເປື່ອຍເບິດເລີຍນີ້. ແພ້ ເຈົ້າເປັນແພ້ໄປຈັງຫາ ເປື່ອຍ ມັນຖືກນ້ຳແຮງເປື່ອຍ ຄັນເກົາມູນ. ເຈົ້າແພ້ສານເຄມີບໍ່ຈັກ ມີສານເຄມີເດ້ນີ້. ກໍເລີຍຢຸດບໍ່ໄດ້ໄປດຳນາເດນີ້ຫະ ຖ້າເຮົາໄປດຳນາແຮງກໍຖືກນ້ຳ ແຮງກໍຖືກນ້ຳ ເລີຍຖືກປຸຍເຂົາຢູ່ໃນໄຮ່ນານີ້ ມັນແຮງເປື່ອຍ. ຈະມາຮັກສາມັນລາມບໍ່ຈັກ ຢ້ານມັນລາມເດ້. ເຮົາມາ ເຈົ້າເຄີຍເປັນຫຼືບໍ່ຕະກີ້ກະ? ບໍ່. ເຈົ້າເຄີຍມາເກັບບໍ່ຕະກີ້? ເຄີຍ. ມັນເປັນຈັ່ງນີ້ຊະ ແຕ່ເກົ່າກໍມີແຕ່ຄັນຕົ້ນໂຕເນາະ ແຕ່ເກົ່າມີແຕ່ຄັນຕົ້ນໂຕຊື່ ຮໍໂມນປ່ຽນໄປ. ແລະອັນ ຂ້ອຍບໍ່ໄດ້ໃສ່ຖົງມື ມື້ຂ້ອຍມາເກັບອັນມືດ ຂ້ອຍບໍ່ໄດ້ໃສ່ຖົງມື. ແຕ່ກີ້ຫາໃສ່ບໍ່? ແຕ່ກ່ອນນະໃສ່. ນັ່ງ ອັນ ພາເພິ່ນນັ່ງຕາຍນີ້ ແລ້ວເມືອໄປແລ້ວຄັນເກົາມ່ວນໄດ້ເກົາ. ໂອ້ຍ ເກົາມ່ວນແລ້ວ ຈະບັດແລ້ວ ຜູ້ບັດມັນເປື່ອຍ ເຂົາໄປເຂົ້າພຸ້ນແລ້ວມັນຊິບໍ່ມ່ວນ. ເປື່ອຍເລີຍບັດນີ້. ຕອນເຊົ້າກໍຄືວ່າເກົາຄັກເກົາແນ່ນີ້ແຫຼະ. ແມ່ນ ຕື່ນມື້ເຊົ້າມາບໍ່ເຫັນ ເອົາ ສີແສບໆວ່າ ມັນແດງ. ເອົາ ແຮ່ງເກົ່າແຮ່ງມັນເດ້. ກໍເລີຍໂຈະກ່ອນ ບໍ່ໄດ້ໄປດຳນາດຽວນີ້ຫະ. ກໍລົງໄປແຊ່ນ້ຳແຮ່ງຊິເປື່ອຍອອກອີກ ກໍເລີຍມາທາງນີ້ ອັນ ແຕ່ວ່າບໍ່ຮູ້ວ່າມັນຜິດນຳໂຕນີ້ບໍ່ ຫຼືວ່າຜິດບ່ອນໂຕໃດຫາກບໍ່ຈັກ. ຊ່ວງນີ້ກໍມີຄົນເຂົ້າໄປຢ້ຽມຢູ່ບໍ່? ຊ່ວງນີ້ບໍ່ເຫັນ ຊ່ວງນີ້ ບໍ່ມີ. ກະເນາະ ເພິ່ນກໍໄປຊ່ອຍຄົນທີ່ເຂົາລຳບາກເນາະ. ແມ່ນ ຊ່ວງນີ້ກໍ ເພິ່ນກໍ ເຮົາກໍໄດ້ເຮືອນໄດ້ຊານ ໄດ້ດິນໄດ້ດອນແລ້ວ ເພິ່ນກໍໄປຊ່ອຍທາງອື່ນ ເຂົາບໍ່ມີ ເຂົາທຸກກວ່າເຮົາເດ້. ແມ່ນເລີຍ ຄັນມາຊ່ອຍແຕ່ເຮົາກໍພໍດີແລ້ວແຫຼະ. ກໍຫຼາຍຄົນເຂົາບໍ່ມີ ເຮົາກໍບໍ່ມີຢູ່ ແຕ່ເຮົາກໍຫາຢູ່ຫາກິນ ເຮົາກໍໄດ້ສ່ຳນີ້ລະເດ້ ເຮົາກໍ. ເຮົາບໍ່ຫຼາຍ ເຮົາມີເຮືອນຢູ່ ແລ້ວກໍມີດິນຂອງຕົວເອງ ກໍຖືວ່າບຸນຫົວເທົ່າໃດເນາະ. ຖືວ່າເປັນບຸນຂອງເຮົາແຫຼະ ທີ່ມາພົບມາເຈີທີມງານສາຍບຸນ. ແມ່ນ ມີບຸນເຕີບແລ້ວ ຄັນບໍ່ມີບຸນກໍ ໂອ້ຍ ເພື່ອຊິ ແມ່ນ ໂອ້ ເພື່ອຊິ ຮອດບຸນຮອດຍອດເທິງເຮົາກັນເນາະ ດົນເຕີບເນາະ ເອື້ອຍແຫຼະ. ຕະກີ້ກະ ໂຫ ເຫັນແຕ່ໝູ່ໄດ້ກະດີໃຈນຳໝູ່ແຫຼະ ພໍມາໄດ້ຂອງຕົວເອງກະແຮ່ງດີໃຈຕື່ມ. ຕອນໄດ້ຕັງບິນນະ ຈະຄິດແນວໃດ ແບບມັນແມ່ນບໍ່ ແມ່ນຄວາມຈິງບໍ່ ຄິດວ່າຕົວເອງຝັນບໍ່ ຫຼືວ່າແນວໃດ ຍັງບໍ່ຄິດເຊື່ອໃດວ່າຕົວເອງໄດ້ ຍັງບໍ່ຄິດວ່າເປັນ ສົມມຸດວ່າ ຖ້າວ່າທາງໃດທີ່ວ່າເຂົາໄປຫາເລື້ອຍໆ ໄປຫາ ສົມມຸດໄປຫາຊຸມເຈົ້າເລື້ອຍໆເນາະ ກະຖ້າໄປເບິ່ງດິນນະ ຊຸມເຮົາກະເດົາໂລດວ່າເປັນຂອງຊຸມເຈົ້າ. ເພາະວ່າສ່ວນຫຼາຍລາວຊິເຂົ້າໄປຫາແຕ່ຊຸມເຈົ້າເດ້ ຊຸມແບບນີ້ຫັ້ນນະ. ແມ່ນ ຕອນລາວພາໄປເບິ່ງຄືກັນ ລາວກະຍັງບໍ່ໄດ້ບອກ ລາວໄປສະເຫຼີຍຢູ່ພຸ້ນເດ້ ຍັງບໍ່ໄດ້ສະເຫຼີຍ ກະລາວບອກວ່າ ມັກບໍ່ ເອົາບໍ່ ຍັງຄິດຢູ່ໄດ໋ວ່າ ຍັງບໍ່ຄິດວ່າບໍ່ເປັນຕາເຊື່ອຂອງເຮົາຫັ້ນນະ ຍັງຄິດວ່າແມ່ນບໍ່ຂອງເຮົາ. ຊຸມື້ນີ້ເດ້ຊະ? ຄູ່ມື້ນີ້ດີໃຈ ຄູ່ມື້ນີ້ຮູ້ແລ້ວ ຄູ່ມື້ນີ້. ອັນມື້ນະເຮົາໄປເອົາເຄື່ອງເດ້ ທີ່ວ່າບ່າວລີເພິ່ນຝາກໃຫ້ເນາະ ກັບບ່າວຍາວເນາະ ກະພໍດີເຫັນແມ່ເຈົ້າບໍ່ນະຫະ? ແມ່ ແມ່ເຖົ້າ. ລາວກໍເຖົ້າເຕີບແລ້ວເນາະ. ແມ່ນ ໃຜໂທເຂົ້າ? ອີ່ແມ່ໂທເຂົ້າ. ເອົາຊະ ດຽວເຮົາຊິໄດ້ຈົບຄລິບເລີຍເດ້ ຕັ້ງໃຈເກັບເຫຼັກກ່ອນ ບໍ່ໄດ້ເດ້. ມານຳຫຼັງເຂົາ ບໍ່ໄດ້ເຂົາເອົາເບິດເລີຍ. ເອົາ ຈັ່ງໃດກໍສູ້ໆແຫຼະ ໂດຍ ສະບາຍດີ. ໂດຍເນາະ ສຳລັບຂໍຈົບຄລິບ ພໍ່ແມ່ພີ່ນ້ອງເອີຍ ໄວ້ພໍ້ຄລິບໜ້າເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ. ພໍດີສາຍເຂົ້າພໍດີເນາະ.